ນີ້ຈ້ະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງໆເນາະ. ມື້ນີ້ແມ່ນ້ອງດີກໍຄືເປີດຄລິບຢູ່ປ່າເນາະພີ່ນ້ອງ ກໍຄືນີ້ ສວນໄມ້ຢູຄາ ຫຼືວ່າຄົນລາວຈະເອີ້ນວ່າສວນວິກເນາະ. ມື້ນີ້ແມ່ນເຮົາກໍຊິໄປຫາເຫັດເນາະພີ່ນ້ອງ. ນີ້ເຫັດຂອງເຮົານີ້ ປ້າ ນີ້ເຮົາເຫັນແລ້ວເຫັດນີ້. ໂອ້ ເບິ່ງ ນ້ອງດີກໍຊິລອງຖ່າຍມາຄືແຫຼະ ຖ່າຍມາໜ້ອຍແຫຼະ. ນີ້ ມັນເລີ່ມຊິເນົ່າແລ້ວເນາະ. ອັນນີ້ຫັ້ນ ມື້ເຊົ້ານີ້ກໍຫຼາຍຄົນແລ້ວໄດ໋ມາຫາເດ້ ຫຼາຍຄົນແລ້ວມາຫາເນາະ. ເຮົາຫັ້ນມານຳຫຼັງເຂົາ. ນີ້ຊິເນົ່າແລ້ວ. ນີ້ພໍ່ແມ່ພີ່ນ້ອງ ນີ້ ເຫັນບໍ່ນີ້ ເຮົາເລີຍຫາກັນມາ ເຂົາເຈົ້າຈົນເມືອເບິດແລ້ວ ພໍ່ແມ່ພີ່ນ້ອງ. ໂອ້ ເສຍລົດເຮົາ ເອົາເລີຍຕິ. ຈັ່ງນັ້ນກໍຊິເຫ່ຍ ກະແຈລົດເຫ່ຍນີ້ຕາຍແລ້ວບັດນີ້ເດີ. ຫາເຫັດເດີ ເອົາຕະກຽບ ເອົາຕະກຽບ. ໂອ້ ນີ້ໄດ້ຫາຍໄດ້ອີກແລ້ວ ໄດ້ດອກ ປາດ ດອກອວບໆເລີຍພໍ່ແມ່ພີ່ນ້ອງ ນີ້ເຫັນບໍ່? ຄືມີນ້ອງແກ້ວຕານຳ ນີ້ ມື້ນີ້ແມ່ນໃຫ້ນ້ອງໃໝ່ເປັນຕາກ້ອງໃຫ້. ນີ້ທີມງານຂອງເຮົາ ນີ້ນ້ອງໃໝ່ ມາ ນ້ອງໃໝ່ ສະບາຍດີແດ່. ສະບາຍດີ. ນີ້ນ້ອງໃໝ່ມາຫາເຫັດເນາະ ພໍ່ແມ່ພີ່ນ້ອງ. ນີ້ໄດ້ແລ້ວເຫັດ ນ້ອງດີຈົນຢຽບແລ້ວເມື່ອກີ້ນີ້ນະ. ນະ ໄດ້ຢຽບແລ້ວ. ເອົາໂລດ ເອົາໂລດ ໂຈະເລີຍ ໂຈະເລີຍ. ນີ້ເຫັດຂອງເຮົາ ໃຫ້ພີ່ນ້ອງ ນີ້ກັບນ້ອງໃໝ່ເນາະ. ເອົາຕະເກີດ ປ່ອຍອອກ ເນີມເລີຍບັດນີ້ ນີ້ ເນີມຂອງເດ ຫາເຫັດ ໄດ້ບໍ່ແກ້ວຕາ? ບໍ່ໄດ້ບໍ່? ໂອ້ຍ ໄດ້ແລ້ວ ເບິ່ງ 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 ນີ້ຂອງເຮົາ. ປະ ໄປຫາໃໝ່ລະບັດນີ້. ອັນນີ້ຫັ້ນເຂົາເຈົ້າໄປຫາຫຼາຍລອບແລ້ວເດ້ນີ້ ແຕ່ວ່າເຮົາຫັ້ນມານຳຫຼັງເຂົາເຈົ້າ ເຂົາເຈົ້າໄດ້ບັກຫຼາຍເມື່ອກີ້ນີ້ ເຮົາຕື່ນສວຍໂພດ. ໄດ້ເຫັດອີກແລ້ວ ເບິ່ງແດ່ ໂຊແດ່. ວ້າວ ໄປ ເຫັນບໍ່ໃໝ່? ວ້າວ ດອກໃຫຍ່ ດອກໃຫຍ່ ດອກໃຫຍ່ດອກໜຶ່ງ. ຊິໃຫ້ນ້ອງຈັບກ້ອງ ແຕ່ນ້ອງຈັບບໍ່ໄດ້ເນາະ. ນ້ອງດີກໍຊິໃຫ້ນ້ອງເປັນຄົນເອົາ ແລ້ວນ້ອງດີກໍເປັນຄົນຫາ. ນີ້ນ້ອງແກ້ວຕາ ສະບາຍດີ. ໂອ້ ເຫັນເຫັດບໍ່? ເຫັນບໍ່? ເບິ່ງແດ່ ວ້າວ ອວບໆເລີຍນະ. ມັນກຳລັງອອກ ເພື່ອນພີ່ນ້ອງນີ້ ເຫຼືອຈາກເຂົາເຈົ້າເອົາເນາະ. ນີ້ ໄປ ໂອ້ ນ້ອງໃໝ່ກໍຄືກຳລັງຫາເນາະ. ມາເບິ່ງມື້ນີ້ວ່າເຮົາຊິໄດ້ບໍ່ມື້ນີ້ເນາະ. ເຫັນບໍ່ໃໝ່? ໂອ້ ນ້ອງໃໝ່ໝານແທ້ ນ້ອງໃໝ່ນະ ໝານແທ້. ອ້າວ ບໍ່ແມ່ນບໍ່? ບໍ່ແມ່ນບໍ່? ງຶກຫົວໃສ່ຊື່ໆເນາະ ບໍ່ມີການຕອບ. ນີ້ນ້ອງດີເຫັນ ນີ້ເຫັດວິກ ນີ້ ໃຫ້ພີ່ນ້ອງເກັບບ່ອນລະເລັກບ່ອນລະນ້ອຍເນາະ. ເອົາຕິ ຕະຍຶກເນາະ ດອກເດຍ. ໂອ້ ນີ້ເຫັດຂອງພີ່ນ້ອງ ວ້າວ ນີ້ເຫັນບໍ່ ເຫັດໃຫຍ່. ເກັບເລີຍ ເຫັນບໍ່? ຄ່ອຍໆເກັບ ໄດ້ບໍ່ແກ້ວຕາ? ປ້າ ທາງແກ້ວຕາກໍໄດ້ພຸ້ນນະ. ໂອ້ຍ ຍຸງ ເຮົາຕ້ອງເບິ່ງອີ່ຫຼີອີ່ຫຼໍ ເຮົາຕ້ອງແນມເນາະ. ບໍ່ສັ່ນບໍ່ເຫັນບໍ່ໄດ້ ໄດ້ບໍ່? ໄດ້ແລ້ວ ເອົາມາ ນີ້ສອງສາວ ນີ້ເດ້ ຍັງຢູ່ເດ້ນີ້ ນີ້ນະ ນີ້ເຫັນບໍ່ນີ້ ນີ້ ຊິແມ່ນນະ ຊິມັນຊິເນົ່າບໍ່ຈັກເນາະ. ມັນຄືບໍ່ສົດຊື່ນສົດໃສແທ້. ມັນເນົ່າແລ້ວກໍຢ່າ. ນີ້ ນີ້ນ້ຳ ນີ້ນ້ຳ ເຫັນບໍ່? ນັ້ນນະ ໃນມືນະ ເຫັນບໍ່? ເຫັນບໍ່? ໂອ້ ທາງຝັ່ງກໍມີເດ້ນະ ນີ້ເບິ່ງນະ ມາດູນັ້ນນະ. ໂອ້ຍ ໄດ້ເຫັດ ໄດ້ເຫັດ ເຫັດວິກ ເຫັດວິກ ຫຼືໄມ້ຢູຄາ ເຫັດໄມ້ຢູຄາ ໃຊ່ ໂອ້ ໄດ້ອີກແລ້ວ ມັນແກ້ວຕາເອັນດູ ໄປ ນ້ອງໄມ້ມັດຜົມ ຮ້ອນເນາະພີ່ນ້ອງ ຮ້ອນແຮງມື້ນີ້ ອົບເອົາ ເດ້ ເບິ່ງນະ ມັດຜົມຍັງບໍ່ແລ້ວຊ່ຳເດນະ ເຫັນແລ້ວ ໂອ້ ເກັບເລີຍ ປາດ ເບິ່ງນຳອັນແກ້ວຕານະ ປູ້ ສອງດອກເລີຍຕິ ມັນບໍ່ແກ້ວຕາ ສອງດອກເລີຍ ນຳໄມ້ນຳ ອູ້ ທາງນີ້ແດ່ເດີ ທາງນີ້ແກ້ວຕາ ໂອ້ ນີ້ ກັບໄມ້ນີ້ ແກ້ວຕາ ນີ້ ນີ້ ທາງນີ້ນະ ເຫັນບໍ່? ນັ້ນ ໃນຕີນ ເກືອບໃນຕີນນະ ເກືອບຢຽບເລີຍນະ. ນີ້ ໄດ້ແຕ່ດອກດຽວ ດອກນ້ອຍໆ ນ້ອງໄມ້ ໄດ້ສາມດອກ ສີ່ດອກ. ດອກໃຫຍ່ແທ້ ໝົດເດ້ນະ ລະວັງມົດກັດເດີ ນ້ອງແກະເອົາໄປ ເປັນໄດ ຫັກບໍ່? ວ້າວ ຫັກເລີຍນະ ເຂົາເຈົ້າບໍ່ໄດ້ເຫັນ ຢູ່ໃນໂພດ. ເຫັນບໍ່? ເບິ່ງແດ່ ປາ ສອງດອກນີ້ ດອກໃຫຍ່ໆ ມັນເລີ່ມຊິເນົ່າແລ້ວ ເລີຍ ເບິ່ງ ໂອ້ຍ ດອກງາມແຮງ ໃຫຍ່ອຳປະເລີ່ມເລີຍ ອ້ວນໆເລີຍ ຕຸ້ຍໆ ເຫັນພີ່ນ້ອງ ໄປ ເຫັນແຕ່ດອກດຽວ. ເຫັນອີກບໍ່? ອ້າວ ນ້ອງໄມ້ໄດ້ອີກແລ້ວ ນ້ອງດີໄດ້ແຕ່ອັນນີ້ ໂອ້ ເຫັນອີກແລ້ວ. ນ້ອງດີຍ່າງຜ່ານໄປນີ້ບໍ່ເຫັນ ໄດ້ຫຼາຍເຕີບຢູ່ໃດ໋ ເຮົາເບິ່ງນະ ໄດ້ຢູ່ ພໍໄດ້ຕົ້ມ ໄດ້ອີກແລ້ວນ້ອງຂ້ອຍ ສາມດອກ ກີ່ຫອມແກຕາ ໂອເຄ ໄມ້ລະບືນ ນ້ອງໄມ້ກໍໄດ້ ແກ້ວຕາກໍໄດ້ ແກ້ວຕາໄດ້ສີ່ດອກພຸ້ນນະ ດອກ ຫິວເຂົ້າແລ້ວບໍ່ຈັກເດັກໆ ຫິວແລ້ວບໍ່? ມະມ່ວງ. ດູໝົດອັນ ວ້າວ ພຸ້ນນະ ເອົ້າ ໜ່ວຍດອກປາຍປູນນະ ມີແຕ່ຜູ້ເກັ່ງໆ. ກຣຶບັນ ເກັບເຕັມອີກ. ມື້ນີ້ຊິຖ່າຍຄລິບນ້ອງໆຍາວໆກັນໄປຫາເພື່ອນພີ່ນ້ອງ ນ້ອງດີບໍ່ມີຄົນຈັບກ້ອງໃຫ້. ນີ້ ຕອນນີ້ແມ່ນເຮົາກໍໄດ້ຮອດເຮືອນແລ້ວ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເຫັດຂອງທາງເຮົາ ນີ້ ເຫັດເຮົາເນາະ ພໍ່ແມ່ພີ່ນ້ອງ. ເຫັນເຂົາເຈົ້າໄດ້ເປັນກະສອບເມື່ອກີ້ນີ້ ພຸ້ນ ເຂົາເຈົ້າເອົາຢູ່ພູເຂົາມາ ຖອກເບິ່ງ ຖອກເລີຍ ມັນເກີນເຮົາເລີຍ ຖອກເລີຍ. ເຫັນນະ ວ້າວ ເຫັດຂອງເຮົາ. ໂອ້ຍ ນີ້ ດອກແບບນີ້ງາມຢູ່ ນີ້ ນີ້ ອັນນີ້ກໍຄືເຫັດຂອງເຮົາ. ເຮົາຊິໄປຫາຕໍ່ຢູ່ໃສອີກລະບັດນີ້ ເຮົາຈັ່ງຈະໄດ້ຫຼາຍໆເນາະ. ມາຕັດຕີນມັນເນາະ ພໍ່ແມ່ພີ່ນ້ອງ ຕັດເບິ່ງ. ໂອ້ຍ ແລ້ວ ແມງແຄງເຮົາໄປແລ້ວ. ແມງແຄງເຮົາ ມາ ຊິຕັດເບິ່ງ. ຈັກກະຢາກໄປໃສ ຫາຢາຕົ້ມໃຫ້. ຕັດເປັນຢູ່ບໍ່ລະ? ມາ ຄັນບໍ່ເປັນຂ້ອຍຊິຕັດໃຫ້. ບາດມືເດີ.